ເນາະ. ຂ້າພະເຈົ້າຊື່ທ້າວເຢເລີເນາະ. ມື້ນີ້ຈະມານຳສະເໜີກ່ຽວກັບອຸປະກອນທີ່ເປັນອຸປະກອນກ້ອງສ່ອງທາງໄກທີ່ສ້າງຂຶ້ນແບບປະທຸມປະຖານ ທີ່ເປັນການແບບຢັ້ງຢືນທິດສະດີເນາະ. ຄືກ້ອງສ່ອງທາງໄກນີ້ຈະປະກອບມີເລນສວດສອງອັນ. ເລນຕົວທີໜຶ່ງນີ້ຈະເປັນເລນວັດຖຸເນາະ. ເລນທີສອງນີ້ຈະເປັນເລນທີ່ຮັບພາບ. ຄືລັກສະນະເວລາເຮົາຢາກເບິ່ງວັດຖຸຢູ່ໄກ ຫຼືວ່າຢູ່ອະສົງໄຂ ເຮົາຈະເບິ່ງລັກສະນະແບບນີ້ເນາະ. ຄືຖ້າເຮົາຢາກໃຫ້ວັດຖຸນັ້ນຂະຫຍາຍຂຶ້ນມອງກວ່າເກົ່າ ເຮົາຈະຕ້ອງດຶງທໍ່ຕົວນີ້ຂຶ້ນມາ, ດຶງຂຶ້ນມາ ແລ້ວກໍດຶງມາ ແລ້ວເຮົາເຫັນວັດຖຸນັ້ນຂະຫຍາຍ ຂະຫຍາຍ ຂະຫຍາຍອອກມາ. ແລ້ວເຮົາຢາກເບິ່ງວັດຖຸນັ້ນນ້ອຍລົງ ເຮົາກໍຕ້ອງຊຸບເຂົ້າ. ລັກສະນະຈະເປັນແບບນີ້ ຊຸບເຂົ້າໄປເລີຍ ຊຸບເຂົ້າໄປຈົນສຸດ. ດຶງອອກດຶງເຂົ້າ ໂດຍ ລັກສະນະຈະເປັນແບບນີ້. ເລື່ອນ ສຸດແບບນີ້ເລີຍ. ແລ້ວກ່ຽວກັບຫຼັກການ ກ່ຽວກັບທິດສະດີຂອງການຂະຫຍາຍພາບ ແມ່ນເຮົາໄປເບິ່ງນຳກັນແບບນີ້ເລີຍເນາະ. ຄືຕົວນີ້ຈະເປັນເລນຂອງວັດຖຸທີ່ສະເໜີມາເນາະ, ຄືເລນຂອງວັດຖຸທີ່ເຮົາເປັນກ້ອງນີ້. ຕົວນີ້ເປັນເລນທີ່ເປັນເລນຂອງການຮັບພາບ. ເມື່ອວັດຖຸຢູ່ອະສົງໄຂແບບນີ້ ແສງຈະມາຜ່ານເລນ ແລ້ວຈະຫັກໄປຜ່ານຈຸດສຸມ ຈຸດສຸມຂອງເລນວັດຖຸຕົວນີ້ເນາະ. ແລ້ວເຮົາບໍ່ສາມາດເກີດຮູບໄດ້, ສະນັ້ນລັດສະໝີທີສອງໄປຜ່ານຈຸດໃຈກາງ ໄປຜ່ານຈຸດໃຈກາງ O ເນາະ, ແລ້ວໄປຕັດກັບເລົາແສງຕົວນີ້ ຈະເກີດຮູບເປັນແບບເປັນຈຸດນີ້ເນາະ. ແລ້ວຕົວທີສອງ ຖ້າວ່າຕົວນີ້ຕ່ຳກໍລັກສະນະຈະເກີດຮູບຢູ່ຕ່ຳລົງ ແລ້ວກໍຂຶ້ນ ຊ້ຳຂຶ້ນ ຊ້ຳຂຶ້ນ ແລ້ວເຮັດໃຫ້ວ່າຮູບທີ່ເກີດຂຶ້ນຄື ຮູບທີ່ເກີດຂຶ້ນຈະເປັນລັກສະນະແບບນີ້. ເມື່ອເຮົາດຶງແບບວ່າທໍ່ ຫຼືວ່າໂຕອັນເລນຮັບພາບຕົວນີ້ເນາະ ດຶງໄປ ເຮົາຈະເຫັນໃຫ້ຮູບທີ່ເກີດຂຶ້ນຈະໄປຕັດສູງຂຶ້ນ ສູງຂຶ້ນ. ຄືຕົວນີ້ຈະຕັດຢູ່ສູງຈຸດນີ້ ແລ້ວກໍຕົວນີ້ຈະໄປຕັດ ຕັດ ຕັດຢູ່ສູງຂຶ້ນ. ເວລາເຮົາດຶງແຮງກາຍຈົນຮອດຂອບເຂດສູງສຸດ ຈຶ່ງເຮັດໃຫ້ເຮົາບໍ່ສາມາດເບິ່ງຮູບໄດ້. ແຕ່ວ່າຕົວນີ້ເຮົາ ຂອບເຂດມັນຈະ ຖ້າວ່າເຮົາດຶງໄປໄກ ຈະເຫັນວ່າຕົວນັ້ນເຫັນຮູບໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນ ແລ້ວຂະຫຍາຍໃຫຍ່ຂຶ້ນ. ເອົາມາອີກ ຄືເອົາມາໄປທາງນີ້ບັດນີ້. ລັກສະນະຈະເປັນແບບນີ້. ເອົາໄປທາງນີ້ ທາງນີ້ບັດນີ້. ເຈົ້າຢ່າໜິງອັນນັ້ນນີ້. ລັກສະນະຈະເປັນແບບນີ້. ເວລາເຮົາຢາກໃຫ້ວັດຖຸໃຫຍ່ຂຶ້ນ ຫຼືວ່າຂະຫຍາຍຂຶ້ນ ເຮົາຈະຕ້ອງດຶງວັດຖຸນັ້ນ ດຶງຂຶ້ນລົງ ດຶງຂຶ້ນ ດຶງຂຶ້ນ ດຶງ ດຶງ ດຶງ. ແລ້ວເວລາເຮົາຢາກໃຫ້ວັດຖຸນັ້ນນ້ອຍລົງ ເຮົາກໍຕ້ອງຊຸບເຂົ້າ ຊຸບໄປ ຈົນໃຫ້ວັດຖຸນັ້ນນ້ອຍລົງ ນ້ອຍລົງ ຈົນນ້ອຍໆໄປເນາະ. ຄືທີ່ສະເໜີແບບນີ້ເນາະ. ກໍຜ່ານການສະເໜີຂອງຂ້າພະເຈົ້າກໍໝົດພຽງເທົ່ານີ້. ຂອບໃຈ.